ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມາແນະນຳຂັ້ນຕອນ ແລະ ວິທີການສ້າງບົດບັນທຶກການສຶກສາອົບຮົມຂັ້ນພີ່ນ້ອງເນາະ ກ່ຽວກັບບັນຫາຄອບຄົວເນາະ, ເຊິ່ງບັນຫາຄອບຄົວນີ້ຖືວ່າເປັນການເກີດຂຶ້ນຫຼາຍກວ່າໝູ່ເນາະ. ເຊິ່ງກ່ອນຈະໄປລົງລາຍລະອຽດນຳກັນນັ້ນ ກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າດ້ວຍເນາະ ແລະ ທຸກຄົນທີ່ຕິດຕາມຊ່ອງຂອງຂ້າພະເຈົ້າ ແມ່ນຈະໄດ້ຮັບການຕິດຕາມກັບທຸກຊ່ອງເລີຍເນາະ. ແລະ ບັນດາທ່ານ, ບໍ່ວ່າການສຶກສາອົບຮົມ ຫຼື ການໄກ່ເກ່ຍຂັ້ນພີ່ນ້ອງ, ຂັ້ນບ້ານ, ຂັ້ນຫ້ອງການ ຫຼື ສານນັ້ນ ສ່ວນຫຼາຍແມ່ນຈະໄດ້ສ້າງເປັນບົດບັນທຶກໄວ້ເພື່ອເປັນຫຼັກຖານ. ແຕ່ການສ້າງບົດບັນທຶກນັ້ນ ຖ້າຫາກພວກເຮົາຍັງບໍ່ມີບົດຮຽນ, ບໍ່ມີຄວາມຮູ້ ຫຼືວ່າບໍ່ມີປະສົບການໃນການສ້າງນັ້ນ ກໍອາດຈະພົບຄວາມຫຍຸ້ງຍາກພໍສົມຄວນ. ດັ່ງນັ້ນ, ຂ້າພະເຈົ້າຈຶ່ງມານຳສະເໜີຂັ້ນຕອນ ແລະ ວິທີການສ້າງບົດບັນທຶກການສຶກສາອົບຮົມຂັ້ນພີ່ນ້ອງ ເພື່ອເປັນແນວທາງໃຫ້ບັນດາທ່ານໄປໝູນໃຊ້. ສະນັ້ນ, ຂ້າພະເຈົ້າຈະມາລົງລາຍລະອຽດນຳກັນເນາະ. ເຊິ່ງບັນດາທ່ານ ເມື່ອເວົ້າເຖິງບັນຫາຂອງຄອບຄົວນັ້ນ ແມ່ນມີຫຼາຍບັນຫາ ແລະ ມີຫຼາຍສາເຫດ, ແຕ່ຜ່ານການສັງລວມຂອງຂ້າພະເຈົ້າແລ້ວ ບັນຫາຄອບຄົວແມ່ນມັກເກີດຈາກສາມສາເຫດຫຼັກຄືດັ່ງນີ້ເນາະ. ໜຶ່ງ, ຍ້ອນຜົວ ຫຼື ເມຍຕິດການພະນັນທີ່ຕ້ອງຫ້າມ, ຕິດເຫຼົ້າເບຍ ຫຼື ຕິດສິ່ງເສບຕິດປະເພດອື່ນເນາະ ຈຶ່ງເຮັດໃຫ້ຄອບຄົວບໍ່ສະຫງົບ ແລະ ມີບັນຫາເກີດຂຶ້ນເນາະ. ແລະ ຕໍ່ມາອັນທີສອງ, ຍ້ອນຜົວ ຫຼື ເມຍເສບຕິດກັບສັງຄົມປັດຈຸບັນ ເຊັ່ນ ຕິດເກມໃນໂທລະສັບ, ຕິດສາວໃນເຟສບຸກ, ຕິກຕັອກເນາະ ແລະ ສາວເທັກ, ສາວບາ ໃນຮ້ານອາຫານຕ່າງໆ ຫຼື ຕິດການຫຼິ້ນແຊພັນສາວ, ຫຼິ້ນຊູ້ກັບຜູ້ອື່ນທີ່ບໍ່ແມ່ນຜົວ ຫຼື ເມຍຂອງຕົນເອງ ຈຶ່ງເຮັດໃຫ້ຄອບຄົວບໍ່ສະຫງົບ ແລະ ມີບັນຫາຂຶ້ນມານະ. ແລະ ຕໍ່ມາ ສາເຫດທີສາມນັ້ນ ຍ້ອນການທຸກຍາກຂາດເຂີນ, ຫາເງິນຫາຄຳໄດ້ໜ້ອຍ, ບໍ່ພໍໃຊ້ຈ່າຍ ແລ້ວເກີດມີບັນຫາໃຊ້ຄວາມຮຸນແຮງ, ການປ້ອຍດ່າຕໍ່ກັນ ຫຼື ການບໍ່ຊື່ສັດ, ບໍ່ຈິງໃຈພາຍໃນຄອບຄົວ. ຜົວຫາໄດ້ກໍເຊື່ອມໄວ້, ເມຍຫາມາໄດ້ກໍໃຊ້ຈ່າຍໝົດໂດຍບໍ່ມີເຫດຜົນ ແລະ ບັນຫາອື່ນໆທີ່ເຮັດໃຫ້ຄອບຄົວບໍ່ສະຫງົບ ແລະ ເກີດມີການຜິດຖຽງກັນພາຍໃນຄອບຄົວນະ. ໂຕນີ້ຖືວ່າສັງລວມແລ້ວໜ້າຈະມີປະມານສາມບັນຫາຫຼັກໂຕນີ້ເນາະ. ສະນັ້ນບັນດາທ່ານ ພາຍຫຼັງທີ່ຄູ່ຜົວເມຍໃດໜຶ່ງຫາກເກີດມີບັນຫາບໍ່ເຂົ້າໃຈກັນພາຍໃນຄອບຄົວ, ຜູ້ເປັນຜົວ ຫຼື ເມຍກໍຈະໄດ້ສະເໜີຕໍ່ຫົວໜ້າຊິງເຊົາ ເພື່ອທຳການສຶກສາອົບຮົມກ່ອນເນາະ. ຖ້າແກ້ໄຂບໍ່ໄດ້ຈຶ່ງສະເໜີຫາບ້ານເພື່ອດຳເນີນຕາມຂັ້ນຕອນຂອງກົດໝາຍ. ສະນັ້ນ ພາຍຫຼັງຜູ້ເປັນຫົວໜ້າຊິງເຊົາໄດ້ຮັບຄຳສະເໜີແລ້ວ, ຜູ້ກ່ຽວກໍຕ້ອງເຕົ້າລວມພີ່ນ້ອງທັງສອງຝ່າຍ, ບໍ່ວ່າພີ່ນ້ອງທາງຝ່າຍຜົວ ຫຼື ຝ່າຍເມຍ ເພື່ອເຂົ້າຮ່ວມສຶກສາອົບຮົມ ແລະ ຈະຕ້ອງໄດ້ກຳນົດວັນເວລາຢ່າງຊັດເຈນໃນການດຳເນີນການສຶກສາອົບຮົມເນາະ. ເຊິ່ງການສຶກສາອົບຮົມຂັ້ນພີ່ນ້ອງ ຫຼື ຂັ້ນຫົວໜ້າຊິງເຊົານີ້ ຖືໄດ້ວ່າເປັນຂັ້ນເລີ່ມຕົ້ນ ຫຼື ບາດກ້າວທຳອິດຂອງການດຳເນີນຄະດີ. ສະນັ້ນ ຜ່ານການສຶກສາອົບຮົມ ຖ້າຫາກຕົກລົງກັນໄດ້ ຫຼື ຕົກລົງກັນບໍ່ໄດ້ນັ້ນ ຈຶ່ງຄວນສ້າງບົດບັນທຶກໄວ້ ເພື່ອເປັນຫຼັກຖານ ແລະ ກໍເພື່ອເປັນການຢັ້ງຢືນຂໍ້ຜູກມັດໃຫ້ຄູ່ຜົວເມຍຕ່າງຝ່າຍຕ່າງປ່ຽນແປງ ໃຫ້ຄືນດີຫາກັນ ຫຼື ໃນກໍລະນີຕົກລົງກັນບໍ່ໄດ້ ແມ່ນເພື່ອເປັນບ່ອນອີງໃຫ້ແກ່ຄູ່ຜົວເມຍໃນການສະເໜີຫາຂັ້ນເທິງທັບເນາະ ເພື່ອພິຈາລະນາຕາມກົດໝາຍ. ບັນດາທ່ານ, ການສຶກສາອົບຮົມຂັ້ນພີ່ນ້ອງນີ້ຖືເປັນອີກຈຸດໜຶ່ງທີ່ສຳຄັນ. ສະນັ້ນ, ຄູ່ຜົວເມຍຄວນຕົກລົງຄືນດີຫາກັນຕາມການສຶກສາອົບຮົມຂອງຫົວໜ້າຊິງເຊົາ ແລະ ຜູ້ເປັນຫົວໜ້າຊິງເຊົາຄວນເປັນຄົນໃຈເຢັນ, ຮົກໆ ຍືດໆ, ຜ່ອນສັ້ນຜ່ອນຍາວທີ່ສຸດ ແລະ ພະຍາຍາມສຶກສາອົບຮົມຫາທາງອອກ ແລະ ຕ້ອງເປັນຄົນກາງ, ບໍ່ອຽງຊ້າຍອຽງຂວາ ເພື່ອໃຫ້ຄູ່ຜົວເມຍຄືນດີຫາກັນ. ແຕ່ການຕົກລົງບັນຫານັ້ນ ໃຫ້ຢູ່ໃນບົນພື້ນຖານຄວາມເຫັນດີສະໝັກໃຈເປັນເອກະພາບຂອງຄູ່ຜົວເມຍນະ, ບໍ່ໃຫ້ບັງຄັບນາບຂູ່ຜົວ ຫຼື ເມຍ, ໂດຍໃຫ້ປະຕິບັດຕາມຫຼັກການຂອງການໄກ່ເກ່ຍຕາມທີ່ໄດ້ກຳນົດໄວ້ໃນກົດໝາຍນະ. ໂຕນີ້ຖືວ່າເປັນຂັ້ນຕອນການກະກຽມ ຫຼືວ່າເປັນຂັ້ນຕອນການດຳເນີນການສຶກສາອົບຮົມ. ສະນັ້ນ ຕໍ່ມາເຮົາຈະມາລົງເລິກໃນຂັ້ນຕອນການສ້າງບົດບັນທຶກການສຶກສາອົບຮົມເນາະ. ໂຕນີ້ເຮົາຈະໄດ້ຍົກຕົວຢ່າງກ່ຽວກັບບັນຫາຄອບຄົວ ຄື ທ້າວ A ແລະ ນາງ B ໄດ້ສ້າງຄອບຄົວນຳກັນ ແລະ ມີບັນຫາພາຍໃນຄອບຄົວແລ້ວ ສະເໜີໃຫ້ທ່ານທີ່ເປັນຫົວໜ້າຊິງເຊົາ ແລະ ພີ່ນ້ອງ ທ່ານຕ້ອງດຳເນີນການສຶກສາອົບຮົມ ແລະ ສ້າງບົດບັນທຶກໄວ້ເພື່ອເປັນຫຼັກຖານ ເຊິ່ງມີລາຍລະອຽດດັ່ງລຸ່ມນີ້ເນາະ. ເຊິ່ງບັນດາທ່ານ ກ່ອນທີ່ຈະໄປລົງລາຍລະອຽດໃນການສ້າງບົດບັນທຶກສຶກສາອົບຮົມນັ້ນ, ພວກເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບມາດຕາ 22 ຂອງກົດໝາຍວ່າດ້ວຍການສ້າງເອກະສານ ຄື ການສ້າງເອກະສານແມ່ນການຄົ້ນຄວ້າສັງລວມແນວຄວາມຄິດ ແລະ ຂໍ້ມູນ ແລ້ວແຕ່ງເປັນເອກະສານເພື່ອນຳໃຊ້ເຂົ້າໃນການເຄື່ອນໄຫວ ແລະ ຫຼື ຕິດຕໍ່ພົວພັນວຽກງານໃດໜຶ່ງທີ່ກ່ຽວຂ້ອງ. ການສ້າງເອກະສານຕ້ອງຮັບປະກັນດັ່ງນີ້: ໜຶ່ງ ທາງດ້ານເນື້ອໃນ ເຊິ່ງປະກອບດ້ວຍຈຸດປະສົງ, ເປົ້າໝາຍ, ຄາດໝາຍ ແລະ ຄຸນລັກສະນະ ໂດຍມີຮູບແບບ ແລະ ວິທີການກຳນົດເນື້ອໃນສ້າງທີ່ແຕກຕ່າງກັນຕາມແຕ່ລະປະເພດຂອງເອກະສານ. ສອງ ທາງດ້ານພາສາທີ່ນຳໃຊ້ຕ້ອງໃຊ້ພາສາລາວ. ໃນກໍລະນີຈຳເປັນອາດໃຊ້ພາສາຕ່າງປະເທດກໍໄດ້. ຄຳສັບ, ສຳນວນ, ຄຳເວົ້າທີ່ນຳໃຊ້ຕ້ອງມີຄວາມໝາຍທີ່ແນ່ນອນ, ຮັດກຸມ, ຊັດເຈນ ແລະ ເຂົ້າໃຈງ່າຍ. ສາມ ທາງດ້ານຂອງປະກອບຕ້ອງຮັບປະກັນອົງປະກອບການຈັດວາງໃຫ້ເປັນລະບົບຕໍ່ເນື່ອງ, ຖືກຕ້ອງ, ຄົບຖ້ວນ ແລະ ເຂົ້າໃຈງ່າຍ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 22 ຂອງກົດໝາຍວ່າດ້ວຍການສ້າງເອກະສານນະ. ດັ່ງນັ້ນ ຈາກມາດຕາດັ່ງກ່າວນີ້ເຫັນວ່າການສ້າງເອກະສານຕ່າງໆ ແມ່ນບໍ່ມີຫຼັກການຕາຍຕົວ, ມັນຈະເປັນການສ້າງໄປຕາມທັດສະນະແນວຄວາມຄິດຂອງແຕ່ລະບຸກຄົນ ຫຼືວ່າຂອງຜູ້ແຕ່ງເອກະສານ, ແຕ່ຕ້ອງຮັບປະກັນທາງດ້ານເນື້ອໃນຂອງປະກອບ, ການຈັດວາງຄຳສັບຄຳເວົ້າໃຫ້ເປັນລະບົບຕໍ່ເນື່ອງ, ຖືກຕ້ອງ, ຄົບຖ້ວນ ແລະ ເຂົ້າໃຈງ່າຍ ແລະ ຕ້ອງກຳນົດຈຸດປະສົງ, ເປົ້າໝາຍ ຫຼື ຄາດໝາຍໃຫ້ຊັດເຈນ ເພື່ອໃຫ້ຜູ້ຈັດຕັ້ງປະຕິບັດ ຫຼືວ່າຜູ້ອ່ານ ສາມາດນຳໄປຈັດຕັ້ງປະຕິບັດໃຫ້ມີປະສິດທິຜົນສູງ. ສະນັ້ນ ການສ້າງບົດບັນທຶກສຶກສາອົບຮົມຂ້າງພີ່ນ້ອງນີ້ ແມ່ນຈະໄດ້ສ້າງໄປຕາມທັດສະນະສ່ວນຕົວຂອງຕົນເອງເທົ່ານັ້ນ. ຖ້າຫາກມີອັນໃດບໍ່ຖືກຕ້ອງ, ບໍ່ຄົບຖ້ວນສົມບູນ ກໍຂໍອະໄພດ້ວຍເນາະ. ສະນັ້ນ ຈະພາບັນດາທ່ານມາເລີ່ມສ້າງບົດບັນທຶກນຳກັນເລີຍເນາະ. ເຊິ່ງມີລາຍລະອຽດດັ່ງລຸ່ມນີ້ເນາະ ກໍຄືບົດບັນທຶກການສຶກສາອົບຮົມ. ອີງຕາມການສະເໜີຂອງນາງບີ ໃນຄັ້ງວັນທີ 30 ກັນຍາ 2025 ເນາະ ແລະ ອັນທີສອງ ຖືວ່າອີງຕາມການຕົກລົງເຫັນດີເປັນເອກະພາບຂອງທ້າວເອ ແລະ ນາງບີ ໃນຄັ້ງວັນທີ 1 ຕຸລາ 2025 ໂຕນີ້ຖືວ່າເປັນບ່ອນອີງເນາະ. ໃນວັນທີ 1 ຕຸລາ 2025 ເວລາ 5 ໂມງ 30 ນາທີ ຢູ່ທີ່ເຮືອນຂອງທ້າວຊີ ບ້ານໂພນສະຫວັນເໜືອ ເມືອງແປກ ແຂວງຊຽງຂວາງເນາະ ເຊິ່ງມີພີ່ນ້ອງຂອງທັງສອງຝ່າຍໄດ້ເຂົ້າຮ່ວມໃນການສຶກສາອົບຮົມບັນຫາຄອບຄົວຂອງທ້າວເອ ແລະ ນາງບີ ໂດຍມີຜູ້ເຂົ້າຮ່ວມດັ່ງລາຍຊື່ລຸ່ມນີ້ນະ. ໂຕນີ້ຕ້ອງກຳນົດລາຍຊື່ຜູ້ເຂົ້າຮ່ວມນະ ຄື ທ້າວກໍ ຫົວໜ້າສິງເຊົາ ຝ່າຍທ້າວເອ, ທ້າວຂໍ ຫົວໜ້າສິງເຊົາ ຝ່າຍນາງບີ, ທ້າວຄໍ ຜູ້ເປັນພໍ່ຂອງທ້າວເອ, ທ້າວງໍ ຜູ້ເປັນອ້າຍຂອງນາງບີ, ທ້າວອື່ນໆນະ ຂຽນໄປນະ. ແລະ ຕໍ່ມາກໍທ້າວເອ ຜູ້ເປັນຜົວ, ຕໍ່ມານາງບີ ຜູ້ເປັນເມຍ ແລະ ຕໍ່ມາທ້າວຈໍ ຜູ້ບັນທຶກນະ. ໂຕນີ້ຖືວ່າຕ້ອງກຳນົດລາຍຊື່ໃສ່ໃນບົດບັນທຶກໂຕນີ້ຢ່າງລະອຽດເນາະ. ແລະ ຜ່ານການດຳເນີນການສຶກສາອົບຮົມ, ຫົວໜ້າສິງເຊົາໄດ້ສະເໜີໃຫ້ຄູ່ຜົວເມຍມີຄຳຄິດຄຳເຫັນ ແລະ ສະເໜີບັນຫາທີ່ບໍ່ພໍໃຈພາຍໃນຄອບຄົວ, ເຊິ່ງມີລາຍລະອຽດດັ່ງລຸ່ມນີ້ເນາະ. ໜຶ່ງ ຄຳສະເໜີຂອງນາງບີມີຄື ໜຶ່ງ ໃຫ້ຜົວປ່ຽນແປງການຫຼິ້ນຊູ້ຫຼິ້ນສາວໃນຕິກຕັອກ ເຟສບຸກເນາະ. ໂຕນີ້ຖືວ່າເປັນບັນຫາເນາະ. ອັນທີສອງ ໃຫ້ຜົວຢຸດການປ່ອຍດ່າ, ທຸບຕີ, ທໍລະມານເມຍ ຫຼືວ່າທໍລະມານຕົນເອງເນາະ. ອັນທີສາມ ໃຫ້ຜົວຢຸດເຊົາການຊຸກເຊື່ອງເງິນຄຳ ແລະ ຈິງໃຈຕໍ່ເມຍ. ໂຕນີ້ຖືວ່າເປັນບັນຫາຂອງເມຍ. ແລະ ນອກຈາກນັ້ນ ຖ້າຫາກມີບັນຫາອື່ນກໍຂຽນລົງໄປເນາະ. ແລະ ຕໍ່ມາຂໍ້ທີສອງນ້ອຍນະ ຄຳສະເໜີຂອງຜົວທ້າວເອ ມີຄື ການຫຼິ້ນຊູ້ຫຼິ້ນສາວນັ້ນບໍ່ມີຄວາມຈິງ, ສ່ວນການຫຼິ້ນເຟສບຸກ ຕິກຕັອກນັ້ນ ຫຼິ້ນໄປຕາມສັງຄົມເທົ່ານັ້ນ ແລະ ຫຼິ້ນເພື່ອຫາເງິນຈາກແອັບດັ່ງກ່າວມາລ້ຽງຄອບຄົວ. ໂຕນີ້ເປັນເຫດຜົນ ຫຼືວ່າການແອບອ້າງຂອງຜົວນະ. ແລ້ວຕໍ່ກັບການປ່ອຍດ່າ ແລະ ທຸບຕີເມຍນັ້ນ, ຕົນຍອມປ່ຽນແປງໄດ້, ແຕ່ໃຫ້ເມຍປ່ຽນແປງໃນການຕິດຕາມ, ໂທຫາຜົວຕະຫຼອດ ແລະ ການໄປຮ່ວມງານນຳໝູ່ຄູ່, ເມຍບໍ່ອະນຸຍາດໃຫ້ໄປ. ໂຕນີ້ຖືວ່າເປັນບັນຫາທີ່ເກີດຂຶ້ນ. ການສະເໜີທີສາມ ການສະເໜີຂອງເມຍໃນການຊຸກເຊື່ອງເງິນຄຳ ແມ່ນບໍ່ມີຄວາມຈິງ ຕາມການກ່າວອ້າງຂອງເມຍ, ໃຫ້ເມຍຊອກຫາຫຼັກຖານມາຢັ້ງຢືນ. ໂຕນີ້ຖືວ່າເປັນການສະເໜີແບບປະຕິເສດ. ສີ່ ສະເໜີໃຫ້ເມຍປ່ຽນແປງພຶດຕິກຳປ່ອຍດ່າຜົວ ແລະ ໃຫ້ກຽດຜົວໃນເວລາມີແຂກມີຄົນເຂົ້າມາຢ້ຽມຢາມ. ໂຕນີ້ຖືວ່າອາດຈະເປັນບັນຫາ ຫຼືວ່າມີບັນຫາອື່ນໆເນາະ ກ່ຽວກັບການທຳມາຫາກິນ, ການແຕ່ງຢູ່ຄົວກິນ, ການລ້ຽງດູລູກ ອີ່ຫຍັງຕ່າງໆ ກໍເວົ້າໄປ. ໂຕນີ້ໜ້າຈະເປັນບັນຫາຄອບຄົວ ຫຼືວ່າເປັນການພົວພັນກັບສິ່ງເສບຕິດ ການພະນັນເນາະ ຕ່າງໆເນາະ. ໂຕນີ້ຖືວ່າເປັນບັນຫາເນາະ. ແລະ ຕໍ່ມາແມ່ນ ຫຼັງຈາກຄູ່ຜົວເມຍໄດ້ມີຄຳເຫັນ ຄຳສະເໜີແລ້ວ, ຫົວໜ້າຊິງເຊົາທັງສອງຝ່າຍໄດ້ປຶກສາຫາລືເພື່ອຫາທາງອອກຮ່ວມກັນ ແລະ ພ້ອມກັນໄດ້ສຶກສາອົບຮົມ ຊີ້ແຈງ ຍົກເຫດຍົກຜົນຂອງການຢູ່ຮ່ວມກັນ, ພ້ອມທັງຍົກຜົນໄດ້ຜົນເສຍຂອງການຢ່າຮ້າງກັນ ແລະ ການຄືນດີຫາກັນເປັນຜົວເມຍ. ໃຫ້ຄູ່ຜົວເມຍໄດ້ຄົ້ນຄິດ ແລະ ເຂົ້າອົກເຂົ້າໃຈກັນ ຄືນດີຫາກັນເປັນຜົວເມຍ. ສະນັ້ນ ໃນຕອນທ້າຍ ທັງສອງຝ່າຍສາມາດຕົກລົງກັນໄດ້ດັ່ງນີ້ນະ ໃຫ້ທ້າວ A ແລະ ນາງ B ຄືນດີຫາກັນເປັນຜົວເມຍຄືເກົ່າ ແລະ ໃຫ້ຕ່າງຝ່າຍຕ່າງປ່ຽນແປງຄື ໂຕນີ້ຖືວ່າບັນຫາທີ່ຕົກລົງປ່ຽນແປງ. ໜຶ່ງ ໃຫ້ຜົວທ້າວ A ປ່ຽນແປງພຶດຕິກຳການຫຼິ້ນສາວ, ຫຼິ້ນຕິກຕັອກ, ເຟສບຸກ ໃຫ້ຫຼິ້ນຢູ່ໃນຂອບເຂດ, ບໍ່ໃຫ້ມີບັນຫາພາຍໃນຄອບຄົວຂຶ້ນ ແລະ ຊ່ວຍຫາເງິນຄຳມາພັດທະນາຄອບຄົວໃຫ້ຄືບ້ານເມືອງ. ໂຕນີ້ຖືວ່າເປັນບັນຫາທີໜຶ່ງທີ່ຕົກລົງກັນໄດ້. ອັນທີສອງ ໃຫ້ຜົວ ແລະ ເມຍຕ່າງຝ່າຍຕ່າງປ່ຽນແປງ, ບໍ່ໃຫ້ໃຊ້ຄຳຫຍາບຊ້າ, ປ້ອຍດ່າ ຫຼື ທຸບຕີທໍລະມານກັນ. ໂຕນີ້ຖືວ່າເປັນການສະກັດກັ້ນບໍ່ໃຫ້ບັນຫາຄອບຄົວເກີດຂຶ້ນ. ສາມ ໃຫ້ທັງສອງຕ່າງຝ່າຍຕ່າງປ່ຽນແປງກັນ, ມີຄວາມຈິງໃຈຕໍ່ກັນໃນການສ້າງສາພັດທະນາຄອບຄົວຮ່ວມກັນ ແລະ ຈິງໃຈຕໍ່ກັນ, ບໍ່ໃຫ້ປິດບັງກັນເລື່ອງເງິນຄຳ. ຜົວເມຍຜູ້ໃດຫາໄດ້ກໍເປັນເງິນຄຳ ສິ່ງສຸມສ້າງຂອງຄອບຄົວ ແລະ ທຸກການໃຊ້ຈ່າຍຕ້ອງຕົກລົງເຫັນດີເປັນເອກະພາບນຳກັນ. ຈຶ່ງບໍ່ມີບັນຫາພາຍໃນຄອບຄົວຂຶ້ນ. ໂຕນີ້ຖືວ່າເປັນຂໍ້ກຳນົດໃຫ້ຜົວເມຍຕ່າງຝ່າຍຕ່າງປ່ຽນແປງ ແລະ ມາຢູ່ຮ່ວມກັນເນາະ. ແລະ ຕໍ່ມາຂໍ້ທີສີ່ ຖ້າຝ່າຍໃດລະເມີດ ບໍ່ປະຕິບັດຕາມເນື້ອໃນບົດບັນທຶກ, ຝ່າຍນັ້ນຕ້ອງຮັບຜິດຊອບຕໍ່ຜົນເສຍຫາຍຕາມກົດໝາຍ. ໂຕນີ້ ຫຼືວ່າເປັນກຳກຳນົດອື່ນໆ ທີ່ເປັນມາດຕະການບັງຄັບໃຫ້ທັງຄູ່ຜົວເມຍທັງສອງຝ່າຍຫັ້ນ ຕ້ອງປະຕິບັດຕາມບົດບັນທຶກ ແລະ ຕ້ອງກັບຄືນດີຫາກັນໄປເປັນຜົວເມຍຄືເກົ່າເນາະ. ໂຕນີ້ຖືວ່າເປັນການດຶງໃຫ້ທັງສອງ ຫຼືວ່າເປັນຂໍ້ຜູກມັດໃຫ້ທັງສອງຫັ້ນກັບຄືນເປັນຜົວເມຍຄືເກົ່າ, ບໍ່ໃຫ້ແຕກແຍກ, ບໍ່ໃຫ້ຢ່າຮ້າງກັນເນາະ. ໂຕນີ້ຖືວ່າເປັນບັນຫາຕົກລົງກັນໄດ້ເນາະ. ອັນຕໍ່ມານະ ການສຶກສາອົບຮົມບັນຫາຄອບຄົວຂອງທ້າວ A ແລະ ນາງ B ໄດ້ສິ້ນສຸດລົງໃນເວລາ 9 ໂມງ 30 ນາທີ ຂອງວັນທີ 1 ຕຸລາ 2025 ແລະ ບົດບັນທຶກສະບັບນີ້ໄດ້ສ້າງຂຶ້ນດ້ວຍຄວາມສະໝັກໃຈຂອງທັງສອງຝ່າຍ ໂດຍບໍ່ມີການບັງຄັບນາບຂູ່ແຕ່ປະການໃດ. ເມື່ອໄດ້ອ່ານໃຫ້ຄູ່ຜົວເມຍຟັງແລ້ວ ເຫັນວ່າຖືກຕ້ອງຕາມການຕົກລົງ, ດັ່ງນັ້ນຈຶ່ງພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານນະ. ຜູ້ບັນທຶກ ຄູ່ຜົວເມຍ, ຜູ້ເຂົ້າຮ່ວມຝ່າຍຍິງ, ຜູ້ເຂົ້າຮ່ວມຝ່າຍຊາຍ. ໂຕນີ້ຜູ້ເຂົ້າຮ່ວມຝ່າຍຍິງ ແລະ ຝ່າຍຊາຍນັ້ນ ຈະລວມທັງຫົວໜ້າຊິງເຊົາ ແລະ ຜູ້ເຂົ້າຮ່ວມເຊັນໄວ້ນະ. ບົດບັນທຶກການສຶກສາອົບຮົມໂຕນີ້ ມັນຈະໄດ້ຄ້າຍຄືກັນກັບບົດບັນທຶກການໄກ່ເກ່ຍຂັ້ນບ້ານນະ. ເພາະວ່າໃນການສ້າງບົດບັນທຶກຕ່າງໆນັ້ນ ຈະມີຮູບຮ່າງລັກສະນະຄ້າຍຄືກັນເນາະ, ແຕ່ວ່າໂຕນີ້ຈະບໍ່ໄດ້ເຊັນນາຍບ້ານ ຫຼື ຄະນະໜ່ວຍໄກ່ເກ່ຍຂັ້ນບ້ານເຂົ້າຮ່ວມ, ເພາະວ່າໃນຂັ້ນຕອນນີ້ຖືວ່າເປັນຂັ້ນຕອນການສຶກສາອົບຮົມຂັ້ນພີ່ນ້ອງເທົ່ານັ້ນ ຫຼືວ່າຂັ້ນຫົວໜ້າຊິງເຊົາເທົ່ານັ້ນ, ມັນຈະບໍ່ທັນໄປຜ່ານຂັ້ນບ້ານເທື່ອເນາະ. ໂຕນີ້ຖືວ່າຖ້າຫາກບັນຫາຕົກລົງກັນໄດ້ ຫຼື ຕົກລົງກັນບໍ່ໄດ້ ຕ້ອງໄດ້ສ້າງບົດບັນທຶກໄວ້ເພື່ອເປັນຫຼັກຖານ ຫຼື ເພື່ອເປັນຂໍ້ຜູກມັດໃຫ້ຄູ່ຜົວເມຍນັ້ນຄືນດີຫາກັນ ແລະ ຕ່າງຝ່າຍຕ່າງປ່ຽນແປງ ແລະ ເປັນຜົວເມຍທີ່ດີໃຫ້ແກ່ພວກລູກພວກຫຼານນະ. ໂຕນີ້ຖືວ່າເປັນການແນະນຳໃນການຮ່າງ ຫຼືວ່າການສ້າງບົດບັນທຶກສຶກສາອົບຮົມຂັ້ນພີ່ນ້ອງ ຫຼືວ່າຂັ້ນຫົວໜ້າຊິງເຊົາຕ່າງໆເນາະ. ໂຕນີ້ຖືວ່າເປັນການສ້າງໂດຍຄ່າວໆ ແລະ ເປັນການສ້າງມາເພື່ອເປັນແນວທາງໃຫ້ບັນດາທ່ານ. ສະນັ້ນ ໃນການແນະນຳວິທີການສ້າງບົດບັນທຶກການສຶກສາອົບຮົມຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.